ນີ້ກະຂໍໂອກາດອາລາທະນານຳຄູບາອາຈານ ພະພຸດ ພະທຳ ພະສົງ ຜູ້ດຳລົງພະວິໄນທາງສາສະໜາ ແລະກະມື້ນີ້ກະຂ້ານ້ອຍເອງກະຖືວ່າເປັນສົມມຸດຕິ ກະທີ່ໄດ້ເປັນພະຍາສີຊົນໄຊແລະເນາະ ມາຂໍໂອກາດອາລາທະນາເຊື້ອເຊີນພະເວດສັນດອນເຮົາແຫຼະເນາະ ແລ້ວກະເຂົ້າໄປສູ່ບ້ານສູ່ເມືອງ ໃຫ້ປະກຸ້ມຊຸ່ມເຢັນເນາະ. ບັດນີ້ກະຂໍນ້ອມນະມັດສະການພະເຖລະອະນຸເຖລະ ພະພຸດ ພະທຳ ພະສົງ ຜູ້ດຳລົງພະວິໄນທາງສາສະໜາ ແລະ ອົງການຈັດຕັ້ງ ເຖົ້າແກ່ແນວໂຮມ ນາຍບ້ານ ຈຸໜ່ວຍ ປກສ ປກສ ຂໍອາລາທະນາທັງເທບບຸດເທວະດາ ບຸນສົມທໍລະນີ ເບື້ອງບົນ ເບື້ອງເທິງ ເບື້ອງລຸ່ມ ຂໍໂອກາດອາລາທະນາ ຜິດພາດຂໍອະໄພເນາະ ຂໍອະໂຫສິໃຫ້ຂ້ານ້ອຍທຸກຕົນທຸກອົງ ຂໍຂ້າເທີນ ສາທຸ. ເນາະ ຄືມີທູບແດ່ ຈັບກະຈອງນະ ມົນປິດໜ້າໄປນຳກັນນັ້ນແຫຼະເນາະ. ບໍ່ນະ ເພິ່ນຫຼັບບໍ່. ໂອ້ຍ ບັດເພິ່ນເທດ ບັດເພິ່ນສູດນີ້ແຮງເຕັກແລ້ວ ເວົ້າຢູ່ຫຼັບ ເຈົ້າຊິມາວະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ນີ້ກຳລັງເລີ່ມເຊີນພະເວດນະພີ່ນ້ອງເຮົາ. ພຸດທະບູຊາ ທຳມະບູຊາ ສັງຄະບູຊາ ມະລະບຸພັງ ສິດທຸປິປັງ ມະລະບຸພັງ ໂອເສສາມິ ສາທຸ. ມື້ນີ້ກະຂ້ານ້ອຍໄດ້ມາໂອກາດອາລາທະນາພະເວດສັນຕະລະຊາດົກເຂົ້າສູ່ເມືອງ ແລະ ຂ້ານ້ອຍກະມີຂັນຫ້ານີ້ແຫຼະ ກະມາຖວາຍສຸມາບູຊາ ຍົກຄໍຍໍຄູ ພະໄຕຄຸນທັງສັງພະເຈົ້າ ສະນະມານທັງແປດ ທັງບຸນສົມທໍລະນີ ເທບບຸດເທວະດາ ທຸກຕົນທຸກອົງ ຂອງຄົນອົງຄົນນີ້ ເພື່ອໃຫ້ເປັນສິລິມົງຄຸນ ຂໍບຸນ ຂໍຈົ່ງມາຈົ່ງຮັບຮັບເອົານຳຂ້ານ້ອຍທຸກຕົນທຸກອົງ ທັງເທບບຸດເທວະດາ ຂໍຖວາຍສຸມາບູຊາທຸກຕົນທຸກອົງ ປີ 2026 ເນາະພີ່ນ້ອງເຮົາ ຂໍຂ້າເທີນ ສາທຸ. ວັນອາທິດທີ 12 ເມສາເນາະ ໃກ້ໆກັບມື້ວັນສົງການເລີຍ. ຕອນນີ້ກຳລັງຊິເລີ່ມເຊີນພະເວດເນາະ.